ຕູ້ ຮະ? ວ່າຈັ່ງໃດ? ຖາມເບິ່ງດູ ຜູ້ສາວນີ້ວ່າແນວໃດດຽວນີ້ຫາ? ຈັກວ່າ ຈັກຊິຖາມແນວໃດ? ຮະ? ໝົດແນວຖາມແລ້ວຕິ? ໝົດແນວຖາມ. ກໍຖາມເບິ່ງແຫຼະ ເລື່ອງ ຄັນວ່າຮັກມັກກັນນີ້ ພໍເພິ່ນນະໂຍບາຍກໍໄດ້ບໍ່ ແບບຜ່ອນລົງແດ່ ຄ່າດອກຄ່າດອງຫັ້ນ. ເອີ ຄັນວ່າ ທັກທາຍເຈົ້າ ມັກນີ້ ສະບາຍດີ ມາຮ້ອງມາຂໍນີ້ ຊິວ່າແນວໃດ? ບໍ່ຈັກແລ້ວ. ສົມມຸດວ່າບໍ່ມີ ຄ່າແກ້ວສິນດອງຫັ້ນແຫຼະວ່າ. ເອີ ຊຸດກັບເພິ່ນຫຼາຍ ຮີດຄອງສອງປະການເນາະ. ຂ້ອຍເວົ້າບໍ່ສຸດ ຂ້ອຍບໍ່ຢາກເວົ້າ. ເອີ ບໍ່ສຸດກັບຂ້ອຍ ລາວບໍ່ຢາກເວົ້າ ມັນບໍ່ສຸດຂາດກັບລາວ ລາວ. ຄັນເວົ້າບັດວ່າ ນ້ອຍບັດນ້ອຍໂພດ ຫຼາຍບັດຫຼາຍໂພດຫັ້ນນະ. ຄັນທາງພໍ່ຕູ້ນີ້ ຄືວ່າຕອນນີ້ນະພ້ອມເນາະ ພໍ່ຕູ້ເນາະ. ຢ້ານວ່າເຮົາແບບວ່າເຮົາມັກແລ້ວ ດຽວນີ້ແຫຼະ ເຮົາຖືວ່າແບບໃຈເຮົານີ້ ຊ່ຳໃດຊ່ຳໜຶ່ງ ເຮົາກໍພໍອັນນັ້ນຫັ້ນນະ ພໍຕົກລົງກັນໄດ້ຫັ້ນນະ ຂ້ອຍສົມມຸດຫັ້ນນະ. ແຂວງສະຫວັນ ໄດ້ແລ້ວ. ບໍ່ແມ່ນເອົາເມືອເຮືອນ ຄັນເອົານັ້ນມາສູ່ ມາສູ່ ສົມມຸດມາສູ່ນີ້ ຊ່ຳ ລາວບໍ່ມີໃຜ. ເອີ ເນາະ. ເອີ ພໍ່ຕູ້ມາສູ່ໄດ້ ພໍ່ຕູ້ລາວວ່າ ມາໄດ້ເນາະ ພໍ່ຕູ້ເນາະ. ໄດ້ບໍ່? ເຈົ້າບໍ່ຄິດຮອດບໍ່ເຮືອນນ້ອຍເຈົ້າ? ຄິດຮອດກໍອົດເອົາແຫຼະ. ບໍ່ ລະຫວ່າງເຮືອນກັບເມຍນີ້ ຄິດຮອດໃຜກວ່າເນາະ? ອັນໃດ? ລະຫວ່າງເຮືອນວ່າຢູ່ພຸ້ນກັບເມຍຢູ່ພີ້ ຢາກໄດ້ເມຍນີ້. ໂອ້ ມັນກໍຄິດຮອດເມຍແຫຼະແຮງ. ໂອ້ ຍາມໜາວເນາະ ເຮືອນນະ ໂອ້ຍ ບໍ່ໄດ້ສົນໃຈ ມັນບໍ່ໄດ້ໄປໄທເນາະ ຕູ້ເນາະ ເຮືອນ. ເຈົ້າ ເຈົ້າ. ຮອດກໍຄິດຮອດມາແລ້ວ. ບໍ່ ຂະໜາດໄດ້ກິນເຂົ້ານຳເຊົ້ານີ້ກໍຍັງມີແຮງຫຼາຍເຕີບເລີຍເນາະ. ໂອ້ ມີແຮງຫຼາຍເຕີບແລ້ວ ບໍ່ເວົ້າແລ້ວ. ລາວກິນເຂົ້າຮ່ວມກໍຍັງ ຍັງດີແມ່ນບໍ່? ເອີ ມີແຮງ ດີໃຈ. ອໍ ຄັນວ່າເຂົ້າກໍບໍ່ກິນນຳ ໂອ້ຍ ອຸກໃຈຫຼາຍ. ສະແດງວ່າຜູ້ສາວບໍ່ມັກແມ່ນບໍ່? ແນວນັ້ນແຫຼະ. ໂອ້ ມື້ນີ້ບໍ່ໄດ້ປິ່ນຂ້າງໃຊ່ເນາະ? ເຈົ້າ. ປິ່ນຂ້າງກັບປິ່ນຫຼັງ. ບໍ່ປິ່ນຂ້າງ ຊິປິ່ນຫຼັງບໍ່? ແຮງໜັກກວ່າວານມື້ຊືນມື້ກ່ອນແມ່ນບໍ່? ກໍຍັງໄຄໆກວ່າມື້ນັ້ນຢູ່. ໄຄບໍ່ມື້ນີ້ຕູ້? ໂອ້ ໄຄໆແຫຼະ. ເອີ ກໍເລີ່ມໄປຫັ້ນແຫຼະ ຕູ້ເອີຍ ຄ່ອຍໆສູ້ໆ. ສະແດງ ມາມື້ໜ້າຈະປິ່ນໜ້າໃສ່ກັນຢູ່. ສະແດງວ່າມີກຳລັງໃຈໃນມື້ນີ້ຈັກເປີເຊັນມື້ນີ້ຫາຕູ້ຫາ? ໂອ້ໂທ້ ຮະ ຮ້ອຍ ເອີ 74 ຄົນ ສະບາຍດີ. ປິ່ນໜ້າມາພີ້ນຶກວ່າເຈົ້າກໍເຮັດໄປແຮງອາຍໄປອາຍໄປຄົນ. ອັນມື້ມາທີແລກນັ້ນ ໂອ້ ປິ່ນຫຼັງໃຊ່ບໍ່? ບໍ່ໄດ້ເຄີຍຫຼິ້ນສາວໄທງອນກໍໄດ້ຫຼິ້ນ. ຈີບສາວໄທງອນບໍ່? ເອີ ໂທ ຈີບສາວໄທງອນ ຄືສະຫວ່າຫຼີເນາະ. ເອີ ຫາກໍໄດ້ຍິນເດ້ ຫາກໍໄດ້ຍິນເດ້ ວ່າຈີບສາວໄທງອນນີ້ນະ. ເອີ ຊ່າງວ່າ ບໍ່ ປິ່ນໃສ່ກໍຍັງວ່າຢູ່ເນາະ ບໍ່ຢາກປິ່ນນະເຮົານະ. ບໍ່ ລາວເວົ້າມື້ທຳອິດ ມື້ມາມື້ທຳອິດ ລາວວ່າມື້ນີ້ມັນເປັນແລ້ວ ມື້ນີ້ຫັ້ນ ຄັ້ງແລກວ່າຊິ ຄັ້ງແລກ. ຄັ້ງແລກມາ ເອີ ເຮົາມາພໍ້ ແມ່ນແລ້ວ ບໍ່ໄດ້ລືມ. ເອີ ຍັງບໍ່ໄດ້ລືມ ກໍຢາກອາຍນັ້ນແຫຼະເນາະ. ມື້ນີ້ບໍ່ໄຄແນ່ ມື້ນີ້ນະ. ໂອ້ ມື້ນີ້ໄຄແນ່ເນາະ. ຈັ່ງມີ ຫຼຽວເບິ່ງກໍຍັງວ່າມີອັນ ຍິ້ມແຍ້ມແຈ່ມໃສໃສ່ແນ່ ນີ້ໃສ່ລົງໃຫ້ ຜູ້ສາວໃສ່ງອນ ນ້ອງມັນກໍ ເອີ ສະແດງວ່າລົມຜູ້ສາວທາງງອນນີ້ຍັງບໍ່ເຄີຍລົມແມ່ນບໍ່? ບໍ່ແລ້ວ ກໍໂທດ ກໍອີ່ຫຼີແລ້ວມື້ນັ້ນເນາະ ຂ້ອຍກໍເຫັນເນາະ. ໂອ້ ດູໄດ້ອາຍ 85 ແລ້ວ ສະບາຍດີ ສະບາຍດີ. ບໍ່ ປິ່ນງອນບໍ່ແມ່ນຍັງອາຍເນາະ. ເຂົ້າມາ ໂອ້ ບໍ່ແມ່ນ ບໍ່ແມ່ນ ຜູ້ສາວຖືກໃຈແລ້ວບາດນີ້. ຫາກໍພົບກັນຄັ້ງແລກເນາະ ຈົນບໍ່ຈັກກັນພຸ້ນແຫຼະ ເຂົາເວົ້າໄປມາເນາະ. ໂອ້ ມື້ນີ້ສົງໄສລືມ ປະຕູກໍອາລົມດີເດ້ມື້ນີ້ເນາະ ປະຕູເນາະ. ຊັ້ນລາວກໍບໍ່ຢາກຂຶ້ນໃນຫ້ອຍມາຖາມຫາ. ເອີ ຫາຊື້ໝໍ້ນ້ອຍບໍ່? ແຕ່ລາວບໍ່ກ້າຖາມເນາະ. ຜູ້ສາວຜູ້ບ່າວເຈີກັນບໍ່ຮູ້ກັນຕິ. ແລະນີ້ແຫຼະຄວາມຮັກ ມັນຈະພໍ້ກັນເນາະ. ນັ່ງເຂົາບອກຢູ່ຫັ້ນ ເພິ່ນນອນເພິ່ນລົງ ພວກເຮົາເພິ່ນຢູ່ຫັ້ນເນາະ ຜູ້ດຽວຊ້ຳ. ບຸນລະບໍ່ ລາວບໍ່ວ່າຄົນບ້າບໍ່ ລາວ ບຸນລະບໍ່ ລາວບໍ່ເວົ້າ. ໂອ້ ບຸນລາວບໍ່ເວົ້າວ່າຄົນບ້າແມ່ນບໍ່? ເອີ ລາວຍັງວ່າຄົນມາຊື້ໝູ. ໂອ້ ຍັງໄຄແນ່ເນາະ. ເອີ ກໍຍັງໄຄແນ່ວ່າ ກໍແມ່ນຄວາມລາວມາຊື້ໝູແມ່. ເອີ ດອກ ບໍ່ເວົ້າດອກ. ເອີ ຍັງໄດ້ເປັນນາຍຮ້ອຍເນາະ ຍັງໄຄແນ່. ວ່າບໍ່ເຄີຍໄປຊື້ໝູນະ. ອໍ ເຈົ້າ ເຈົ້າ ເຈົ້າ. ບໍ່ເຄີຍເວົ້າດອກນະ. ຜູ້ໃດເຂົ້າມາກໍຄອມເມັນທັກທາຍເດີ. ບັດແລ້ວລະ ສຸດທ້າຍລະແມ່ນຜູ້ບ່າວເພິ່ນເນາະ. ບໍ່ຈັກເນາະ. ຄືແມ່ນຮູ້ແຕ່ກີ້ກໍຊິເອີ້ນໃສ່ລົດເນາະ. ເອີ ໂອ້ຍ ຄັນຮູ້ແຕ່ກີ້ ເພິ່ນອອກໄປລ້ຽງງົວນຳລາວພຸ້ນແລ້ວ. ສະແດງກໍລາວບໍ່ຄິດບໍ່ຝັນນະ ເອື້ອຍຫ່ຽວນີ້ວ່າຊິແມ່ ເຈົ້າຊິມາຈີບລາວນີ້ນະ. ເອີ ຈົນບໍ່ໄດ້ຄິດຝັນພຸ້ນແຫຼະ. ແມ່ນໆ. ລາວກໍແບບບໍ່ຈັກຫັ້ນນະ ເວົ້າວ່າຊັ້ນ ແບບມາສະໄພເທື່ອດຽວຫັ້ນນະ ເຄີຍເຫັນບໍ່ເຫັນເນາະ. ແມ່ນໆ ຄົນບໍ່ເຄີຍເຫັນກັນ ຂອງບໍ່ມີໃຜບອກເນາະ. ລາວກໍຊິວ່າແຕ່ເຮົາມາຊື່ໆ ແບບປົກກະຕິ ນ້ອງວ່າໄປເປັນສາວແພງ ແລ້ວ FC ເພິ່ນວ່າຢ່າໃຫ້ເອີ້ນ ຢ່າເອີ້ນຄ່າດອງແພງຫຼາຍເດີ ເພິ່ນວ່າ. ບໍ່ຮູ້ແລ້ວເນາະເລື່ອງນີ້. ຫຼາຍຄົນກໍເປັນຫ່ວງ ຢ້ານຕູ້ມີສູ້ຄ່າດອງບໍ່ໄຫວ. ຢ້ານຕູ້ມີສູ້ຄ່າດອງບໍ່ໄຫວ ເພິ່ນວ່າ. ຮ້ອງຖືກຕ້ອງ ເຫັນບໍ່? ໂອ້ ແນວຄົນບໍ່ມີເນາະ. FC ວ່າຢ່າຮ້ອງຄ່າດອງແພງຫຼາຍເດີ ດຽວນີ້ກໍທອງກໍແພງ ວ່າຢ້ານຕູ້ມີເອົາບໍ່ໄດ້ ເຂົາວ່ານີ້. FC ຄອມເມັນມາ ຮ້ອງເອົາແຕ່ຊື່ມັນເນາະ ແມ່ຕູ້ເນາະ. ພໍລົດໄດ້ກໍລົດໄດ້ ຄ່າທອງ ຄ່າງົວຄວາຍກໍລົດໄດ້ ກໍລົດບໍ່ໄດ້ເນາະ. ໄປຕະຫຼາດ ນັ້ນໆ 25 ກໍມີຢູ່. ເອື້ອຍຫ່ຽວເຮົາຫຼຸດແລ້ວ ບາດນີ້ເອື້ອຍຫ່ຽວເຮົາຫຼຸດແລ້ວວ່າ ຄັນມັກແລ້ວຫຼຸດກັນ ຫຼຸດກໍໄດ້ວ່າ ກໍແມ່ນຄວາມແຫຼະ ຄົນມັກຄົນເນາະ. ກໍລົດກັນໄດ້. ນັ້ນແຫຼະ ມາຢູ່ນຳກັນໄປໃສເນາະ. ແມ່ນ. ຍັງກໍມາຫາເມຍນີ້ແລ້ວ. ແມ່ນແຫຼະ ຂອງວ່າຊິສ້າງຊິແປງນຳກັນ ແນວນັ້ນແຫຼະ. ເວົ້າວ່າຊັ້ນແຫຼະ. ຟັງເພິ່ນເວົ້າພຸ້ນແຫຼະ ລົດກໍລົດ. ມີແຕ່ທາງລອດທາງດຽວ ລະຄັນເພິ່ນເອີ້ນແພງກໍຄຳໃນຕະຫຼາດລາຄາ 15 ຫັ້ນແຫຼະ. ເສັ້ນ 50 ພັນຫັ້ນແຫຼະ. ເອົາມາໃຫ້ ໃຫ້ເພິ່ນ. ອັນນັ້ນວ່າເຈົ້າ ເຈົ້າກໍເຮັດເປັນພໍ່ຕູ້ຊົງເອມາໂລດ ພໍ່ຕູ້ເອີຍ. 92 ຍ້ອມໂສ້ມາເລີຍ. ເຈົ້າຊິຊື້ໃຫ້ສາວແພງ. ບໍ່ ເອົາແບບປະເພດລູກແຫ່ເນາະ. ກໍມັນຢູ່ນຳເຈົ້າຮັກກັນໄດ໋ ລະບໍ່ມີ ລຸ້ນໂສ້ຊ້າງໂລດ ແຂນມາເປັນພໍ່ຕູ້ຊົງເອ. ອາພອນ ອາພອນ ເຈົ້າຊິຊື້ໃຫ້ສາວແພງບໍ່ຮູ້. ແມ່ນພໍ່ຕູ້ຊົງເອ. ດຽວມື້ໜ້າຊິເຮັດໃຫ້ເພິ່ນເປັນພໍ່ຕູ້ຊົງເອ ມາຫາຜູ້ສາວຄືຊິແຕກໂຄບພໍ່ຕູ້ຊົງເອ. ລ້ຽງຫຼາຍໆ ແມ່ໃຫຍ່ ຄົນເຮົາມັນບໍ່ສູ້ນຳຄຳຫັ້ນແຫຼະເນາະ. ຄຳແພງ. ຄຳແພງ ຄູ່ມື້ນີ້ແພງອີ່ຫຼີເດ້. ແພງຂະໜາດເລີຍ. ເນາະ. ເທົ່າໃດບໍ່? 60,000 ກວ່າພຸ້ນນະ. ມັນແພງບໍ່ ເຖິງເຈົ້າວ່າ? ບາດໜຶ່ງໄດ໋. ມັນຊິແພງຊ່ຳໃດ? 2 ສະຫຼຶງ 30,000. ແພງເຂົາບໍ່ຂາຍດອກ. ກະມັນນະ ແພງໄວ້ເຂົາບໍ່ຂາຍດອກ. ມັນນະບໍ່ໄດ້ແພງ ແຕ່ເຮົານີ້ແພງ. ຂຶ້ນດີ. ບ່າວນ້ອມ ເຈົ້າສະບາຍດີ. ມື້ນີ້ອັນສອງຄູນຜູ້ສາວເດີ ຈັດຕາມຄຳ ສອງຄູນນີ້ບໍ່? ເອົາຕູ້ມີໄປຫາຜູ້ສາວມື້ນີ້. ຈັ່ງວ່າ ເອົາສອງຄູນນີ້ໄດ້ບໍ່? ສົມມຸດວ່າເຂົາເວົ້າວ່າບາດໜຶ່ງ ເຮົາອັນຖອກສອງຄູນບໍ່ ຫຼືວ່າສາມຄູນນີ້ພໍໄດ້ບໍ່? ຂ້ອຍຍັງບໍ່ຮູ້ ບໍ່ຢາກເວົ້າຂ້ອຍນະ. ຄັນເວົ້າໄປກ່ອນ ຍັງເວົ້າບໍ່ຖືກຕອນນີ້ເນາະ ແມ່ເຖົ້າ. ເວົ້າບໍ່ໄດ້. ຖືວ່າຕົກ ລາວກໍເວົ້າບໍ່ໄດ້ ບໍ່ສຸດນຳລາວ. ຖືວ່າຄັນວ່າຈິງຈັງແລ້ວ ຖືວ່າຕົກລົງກັນໄດ້ແລ້ວຈັ່ງຄຸຍກັນ. ແມ່ນ. ໂອ້ ເວົ້າບໍ່ໄດ້ ແລ້ວ. ຄັນວ່າມື້ມາຂໍນີ້ ພໍ່ໃຫຍ່ມີນີ້ຄືແຕ່ງໂຕເປັນພໍ່ຕູ້ຊົງເອເລີຍນະ. ເລື່ອງຂອງລາວເນາະ ຫາກແຕ່ວ່າຂ້ອຍບໍ່ສຸດກັບອ້າຍ ສຸດກັບນ້ອງຊາຍ ບໍ່ໄດ້ເປັນຜູ້ຊາຍ ມັນສຸດໄດ້ລະເຖິງໄດ້. ຮີດທາງແມ່ຕູ້ເພິ່ນ ຕາມທີ່ເວົ້າກັບຕູ້ພາຍເນາະ ເມື່ອກ່ອນ ກໍຄືເງິນນີ້ກັບຄຳ ຄຳຫຍັງນີ້ພໍຫຼຸດໃຫ້ກັນໄດ້. ບັດຄວາຍຫັ້ນຕິ ມັນຫຼຸດບໍ່ໄດ້. ຄວາຍສອງໂຕ ຄວາຍນີ້ບໍ່ໄດ້ເນາະ ຄວາຍນີ້. ບໍ່ໄດ້. ໂອ້ ງົວ ງົວອີກ. ງົວອີກ ງົວເປັນງົວ ຄວາຍນີ້ຄືງົວ ຄວາຍເປັນເບິດບໍ່ແມ່ນ? ແມ່ນ. ສອງໂຕ. ນີ້ແຫຼະ ມັນກໍຊິນັບນຳໂຕ. ຄວາຍກໍບໍ່ໃຫຍ່ປານໃດລະວ່າ ໂຕລະໝື່ນລະມັນລະໃດນີ້ກໍໄດ້. ບໍ່ແມ່ນບໍ່ ແບບວ່າ ຄັນວ່າເພິ່ນສາມໂຕ ຢ້ານວ່າເອົາແຕ່ໃຫ້ສອງໂຕ ແລ້ວຂາດອາມ້ຽນຊື່ໆ ບໍ່ແມ່ນບໍ່? ບໍ່ ລະກິນຄວາມເນາະ. ກິນຄວາມເຮົາກໍໂຕດຽວ ໄດ້ຮີດຄວາຍນະ. ຄືວ່າກິນຄວາມກໍໂຕດຽວ. ບັດຮີດສາວແພງຄືບໍ່ຄືກັນ? ບໍ່ຄື ບໍ່ຄືກັນເນາະ. ບໍ່ຄືບໍ່? ລາວສອງໂຕເດ້ ລາວສອງໂຕ. ອາລະ ເຂົາເຈົ້າຫັ້ນຮີດງູ ກິນງົວກໍໄດ້ນະເຂົາ. ງົວລະວ່າງົວສອງໂຕ. ເຮົານີ້ບ້ານ ແມ່ນຫຍັງກໍເຂົາເຈົ້າເອີ້ນອັນຮີດນະ ເຂົາເອີ້ນ ພາສາເຈົ້າເອີ້ນວ່າຫຍັງເກາະ ຄົນນີ້ກິນຫຍັງເກາະ? ຣີດເຮີ້ຍ. ຣີດຈາຕະເຣຍ. ອໍ ຣີດຈາຕະເຣຍ. ສະແດງວ່າຮີດນີ້ກິນຄວາຍເນາະ ຈາຕະເຣຍນີ້ເນາະ. ໂອເຄ ຫັ້ນຂ້ອຍກໍຮູ້ພາສາຈີນໜ້ອຍໜຶ່ງ. ຮີດບໍ່ໄດ້ກິນງົວ ຮີດກິນຄວາຍ. ເຕັມ ໄກ່ກິນໝົດ ຮີດຄວາຍ. ເປັນໃດຕູ້ ຟັງຮີດຄອງທາງເພິ່ນເວົ້ານີ້? ໄກ່ນີ້ກໍຈັກໂຕກໍແມ່ໃຫຍ່? ໄກ່ 15 ໂຕລະ 15 ໂຕ. 15 ໂຕ. ໄກ່ 15 ໂຕ. ຂ້າເບິດບໍ່ ອັນໄກ່ 15 ໂຕ? ຂ້າໝົດລະ. ອໍ ຊິບໍ່ຕໍ່ລອງເບິ່ງບໍ່ຕູ້? ຄວາຍກໍ 15 ໄກ່ກໍ 15. ອັນແນວມັນຕົວນັ້ນຫາ. ເອົາຕົວນັ້ນຮີດເພິ່ນ. ເປັນແນວໃດຕູ້? ນັ້ນແຫຼະຈັ່ງວ່າ. ມັນຊິບໍ່ໄຫວນຳຄວາຍສອງ ບໍ່ ມີງ່າວ ມີໝໍ້ທອງ ມີນະ ມີຄົບໝົດ ຄົບໝົດ ໄປມາ ໂອ້ ໝໍ້ກະທະທອງແດງອີກ ບໍ່ທຳມະດາເດີ ຮີດໄດ້ນີ້ໄດ້ ປະບໍ່ໄດ້ໄດ້ ອັນນີ້ແມ່ນ ຄັນແນວອື່ນຍັງປະໄດ້ ໂຕນີ້ນະແມ່ນປະບໍ່ໄດ້ເລີຍແມ່ນບໍ່? ປະບໍ່ໄດ້ໝໍ້ ບັດແຮ່ເດ້ແມ່ເຖົ້າ ບັດແຮ່ເດ້ ແຮ່ລູກຫຍັງ? ແຮ່ກໍມີ ແຮ່ລູກທອງບໍ່? ບໍ່ມີ ບໍ່ມີບໍ່? ດຽວວ່າແຮ່ກໍແຮ່ລູກທອງ ມອງກໍມອງລູກກົວ ໂອ້ຍ ແມ່ນຢູ່ ມອງລູກກົວໄດ້ຢູ່ ບາງບ່ອນ ບາງບ້ານນີ້ມີແຮ່ມີມອງນຳນະ ມີໄດ໋ ຮີດບາງບ່ອນຫັ້ນ ແບບວ່າສາມໂຕຫັ້ນ ເຂົາກິນບາງເທື່ອສອງໂຕມາໃຫ້ທາງຜູ້ຍິງ ແລະຜູ້ຊາຍ ແບບວ່າເຂົາຄາດມ້ຽນ ຄັນວ່າບໍ່ເປັນເຮືອນບໍ່ເປັນຊານແຫຼະ ເຂົາເອົາຄວາຍຫັ້ນແບບນັ້ນໄດ໋ ມີທາງບ້ານກໍຊິແບບນັ້ນ ເປັນທາງອັນນີ້ແລ້ວ ໂຕເປັນໂຕຕາຍ ໂຕເປັນໂຕຕາຍ ພໍແລ້ວເນາະ ຢາກແຕ່ງລະ ເຂົາຢູ່ໃນກະບໍ່ທີ່ ໜີເຂົາຖາມເອົາ ໜີເຂົາຖາມເອົາ ບັດນີ້ງົວອີກ ຄວາມອີກໂຕໜຶ່ງ ອ້າວ ຄວາຍສອງໂຕ ງົວໂຕໜຶ່ງ ຈາໄປຢ່າງໄດ້ ແລ້ວຈາໄປຢ່າງມາລະ ຈາໄປຢ່າງຊິແຕ່ເຕະມາລຳຕະໄກມາລຳນະ ເຂົ້າໃຈບໍ່? ສອງໂຕບໍ່ໄດ້ຄວາມເທື່ອດຽວ ແປລາວ ພາສາຊົນເຜົ່າທຸກຄົນເລີຍ ແປລາວ ແປລາວ ຊົນເຜົ່າ ຊົນເຜົ່າ ກິນຄວາມຫັ້ນ ຄວາຍໂຕໜຶ່ງ ເພິ່ນຊິແປ ເພິ່ນຊິແປທຸກຄົນ ກິນກ່ອນ ເຖົ້າແກ່ກິນຫັ້ນ ບໍ່ ອັນ ຮີດ ອັນໂຕນີ້ນະ ກ່ອນມື້ເຮົາຈະມາ ພາສາລາວເທິງທຸກຄົນເລີຍ ຈຳພີ ເຂົ້າໃຈ ກິນຄວາມມື້ທີ່ເຮົາຈະມາແຕ່ງມາຫຍັງຫັ້ນລະວ່າ ກິນຄວາມໂຕນັ້ນເນາະ ຄືຄວາມຫົວຜີ ກໍໄດ້ຍິນເຂົາເຈົ້າເວົ້າຫັ້ນນະ ສະບາຍດີ ສະບາຍດີ ໂຫດໄດ໋ ໂຫດໄດ໋ ບໍ່ໄດ້ທັນໄດ້ແຕ່ງ ໂຫດ ໂຫດ ໂຫດນຳຄວາຍ ບໍ່ໄຫວ ບໍ່ໄຫວນຳຄວາຍ ຄວາຍສອງໂຕ ສາມໂຕ ກິນກ່ອນ ຄວາຍກໍນຳຫຼັງ ກິນຄວາມໝົດ ເຂົາບໍ່ໄດ້ເຮັດນີ້ ໂອ້ຍ ເຈົ້າ ຕະກີ້ຫັ້ນສາມມື້ສາມຄືນ ເຮືອນຂ້ອຍນີ້ ສາມມື້ສາມຄືນ ແມ່ນ ກິນນີ້ບໍ່? ງັນ ງັນນີ້ສາມມື້ສາມ ດອງສາມມື້ສາມຄືນ ຄັນແມ່ນມີລະວອກລະວົງກໍສາມຄືນ ແມ່ນ ອໍ ຊິກິນໄປຊ້ຳກະດອກກະດອກ ໄມ່ ຄົນມ່ວນເນາະ ມັນຢາກຖອຍແລ້ວ ໂອ້ ລູກຫຼານເນາະ ຄົນບໍ່ມີ ໜ້າຈະເລີກລາແລ້ວເນາະ ຊິເລີກແຕ່ໃສ່ຮອງ ມັນບໍ່ງັນນຳຮອດ ໃສ່ຮອງເທົ້າ ກະເຮັດກະງັນທຳມະດາ ໂອ້ ເຖົ້າແກ່ລະເອົາ ເພາະວ່າງັນສາມຄືນ ຊຸມເຮົາກໍໄປແລ້ວເມື່ອຍເນາະ ໂດຍ ບໍ່ແມ່ນເຖົ້າ ຢ້ານວ່າອັນຜູ້ສາວບໍ່ ອັນທີ່ວ່າເຮັດແບບນັ້ນ ຫຼືວ່າຜູ້ສາວນາງມາກໍຄືກັນດຽວກັນເບິດບໍ່? ເຫັນຍັງ ເຫັນຍັງ? ກະເຮັດກະອັນນີ້ ເຫັນແລ້ວບໍ່?